ຄືຢູ່ໃນນິຍາຍເລີຍພີ່ນ້ອງເອີຍ ສວຍງາມ. ແນະນຳເນາະ ຜູ້ໃດຢາກມາຖ່າຍຮູບເດີ ສຸດຍອດເລີຍໂຕນີ້ ໜ້ານີ້ແຫຼະ ດອກໄມ້ເຕັມ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ທີ່ສວນອຸທະຍານດອກໄມ້ນານາພັນແຫ່ງສາມຫຼ່ຽມທອງຄຳເນາະ. ນີ້ທາງຫຼັງນີ້ຈະເປັນເຂດເສດຖະກິດພິເສດສາມຫຼ່ຽມຄຳ ຄືໂຕນີ້ເນາະ ເຂົາເປີດເປັນທາງການໄປໃນມື້ນີ້ນີ້ ກໍເລີຍວ່າພາທຸກຄົນມາເບິ່ງດອກໄມ້ເນາະ. ມັນຈະສົມຊື່ກັບວ່າສວນອຸທະຍານດອກໄມ້ນານາພັນບໍ່? ມັນຈະມີດອກໄມ້ຫຼາກຫຼາຍຊະນິດເນາະ ຈົນນັບບໍ່ຖ້ວນນະ. ເປັນແບບວ່າເປັນບ່ອນທີ່ຖ່າຍຮູບ ຫຼືວ່າເປັນບ່ອນເຊັກອິນຂອງຜູ້ຍິງເລີຍເນາະ. ສະໄຕຜູ້ຊາຍເຮົາກໍໄດ້ຄືກັນ. ມາເບິ່ງແມ່ ໂອ້ຍ ສີສັນສວຍສົດງົດງາມ. ເບິ່ງໄປທາງຫຼັງນີ້ຈະເຫັນຕຶກອາຄານເນາະ ສູງເປັນແຖວເລີຍໃນເຂດເສດຖະກິດພິເສດສາມຫຼ່ຽມຄຳ. ແລ້ວກະອັນນີ້ຈະເປັນດອກໄມ້ເນາະ. ດຽວມື້ອື່ນນີ້ 26 27 28 ເນາະ ເລີ່ມເປີດງານແລ້ວ. ອັນນີ້ຈະມີແຕ່ຜູ້ຄົນເຕັມເນາະ ເວລາເຂົ້າມາ ມາຖ່າຍຮູບເນາະ. ເບິ່ງແມ ດອກໄມ້ສຸດຍອດ ສຸດຫູສຸດຕາເລີຍ. ບໍ່ຮູ້ວ່າດອກໄມ້ແມ່ນຫຍັງ ດອກໄມ້ແມ່ນຫຍັງ ແຕ່ວ່າແນະນຳເນາະ ເພື່ອວ່າ FC ບາງຄົນບໍ່ຮູ້ ດຽວຊິໄປເດັດເອົາ. ບໍ່ຕ້ອງໄປເດັດເດີ ເຈົ້າມາກໍເດັດ ຂ້ອຍກໍມາກໍເດັດ ມັນກໍໄປໝົດແຫຼະເນາະ. ມີແຕ່ໃຫ້ຊົມເອົາເນາະ ຊົມວິວເນາະ ຖ່າຍຮູບໄດ້. ນີ້ຄືສວນດອກໄມ້ນານາພັນແຫ່ງສາມຫຼ່ຽມທອງຄຳ ຫຼືວ່າເຂດເສດຖະກິດພິເສດສາມຫຼ່ຽມຄຳເນາະ. ໂອເຄ ເຮົາຊິພາທຸກຄົນໄປເບິ່ງກັນແບບໄກໆເລີຍ. ໂອ້ ເສຍດາຍ ເສຍດາຍທີ່ສາວຄູບໍ່ມານຳນະ. ຄັນສາວຄູມານຳນີ້ ເປັນແບບວ່າຖ່າຍຮູບຕ້ອງເປັນແບບວ່າຢ່າງໜ້ອຍກໍ 1000 ຮູບຂຶ້ນໄປ. ດຽວລໍໃຫ້ນ້ອງຂອງຂວັນໃຫຍ່ແລ້ວຄ່ອຍພາມາ. ນີ້ເຂົາຂຽນໄວ້ແລ້ວ ເຂົາຂຽນປ້າຍໄວ້ວ່າ ຫ້າມບໍ່ໃຫ້ຢຽບເນາະ. ຫ້າມບໍ່ໃຫ້ຢຽບກໍຄືຫ້າມຢຽບເນາະ ຫ້າມຢຽບຢູ່ນີ້ແຫຼະ. ໂອ້ ດອກໄມ້ສຸດໆໄປເລີຍພີ່ນ້ອງ ສຸດຫູສຸດຕາ ຫຼາກຫຼາຍຊະນິດເນາະ ເຂົາລ້ອມຮົ້ວໄວ້ໝົດ. ຄືເຂົາຈະມີເສັ້ນທາງແບບວ່າເປັນລັອກເປັນລັອກນະ ໃຫ້ເສັ້ນທາງແບບວ່າໃຫ້ເດີນຊົມດອກໄມ້ນະ. ໂອ້ ມັນຄືຊະນິດດຽວກັນ ແຕ່ວ່າມັນຈະມີຫຼາກຫຼາຍສີປົນໆກັນ ພີ່ນ້ອງເອີຍ. ລອງຕາກ້ອງຊູມເຂົ້າໄປເບິ່ງແມ ສຸດໆໄປເລີຍ. ອະລັງການງານສ້າງເນາະ. ຄືເວລາອັນບໍລິສັດກົມດອກງິ້ວເຂົາລົງທຶນເນາະ ບໍ່ວ່າຈະລົງທຶນແຕ່ອັນໃດກໍແລ້ວແຕ່ເນາະ ເຂົາຕ້ອງເຮັດແບບວ່າອະລັງການນະ ອະລັງການງານສ້າງນີ້. ໜ້າຈະເປັນສວນດອກໄມ້ແຫ່ງແລກຂອງລາວບໍເນາະ ທີ່ແບບວ່າກວ້າງໃຫຍ່ໄພສານແບບນີ້ເນາະ. ໜ້າຈະມີມູນຄ່າຫຼາຍເນາະ ທີ່ເຂົາລົງທຶນໄປ. ດອກໄມ້ ດອກໄມ້ ດອກໄມ້ສວຍໆ ຕ້ອງຄູ່ກັບຜູ້ຍິງສວຍໆ. ສາວຄູ ສາວຄູບໍ່ມາ ເສຍດາຍ. ແນະນຳເນາະ ຜູ້ໃດຢາກມາຖ່າຍຮູບເດີ ສຸດຍອດເລີຍໂຕນີ້ ໜ້ານີ້ແຫຼະ ດອກໄມ້ເຕັມ. ບັນຍາກາດຍາມແລງໆ ປະມານ 5 ໂມງແລງທຸກຄົນ ເຫັນບໍ່? ແສງຕາເວັນສະທ້ອນໃສ່ດອກໄມ້ ບວກກັບຕຶກອາຄານເນາະ ຕ່າງໆ ຕັ້ງສະຫງ່າຢູ່ຕໍ່ໜ້ານີ້ ໂອ້ໂທ້ ເໝາະໆເລີຍ. ເຮົາຊິເດີນຊົມ ຄືວ່າຈົນເມື່ອຍຂາແລ້ວນະ ແຕ່ວ່າເຮົາກໍຊິໄປເລື້ອຍໆ. ສ່ວນຫຼາຍຈະເປັນດອກຊະນິດນີ້ ມີສີຂາວ ສີແດງ ສີບົວປົນກັນ ບໍ່ແນ່ໃຈວ່າເອີ້ນດອກຫຍັງວະ. ມັນຄ້າຍໆຄືດອກທີ່ມັນຢູ່ເປັນ ມີອັນ ອອກຕາມທົ່ງນານະ ແຕ່ວ່າບໍ່ແມ່ນໂຕນີ້. ເບິ່ງໃບມັນຄືຜັກຫອມອີກ ບໍ່ຮູ້ຊື່ຄືກັນ. ໂອ້ ມີສີຂາວ ສີບົວ ສີແດງປະສົມກັນໄປ. ຊິຍ່າງໄປ ແລ້ວກໍຊິອອກມາພຸ້ນ. ນີ້ແຫຼະ ມັນມີບ່ອນທ່ຽວໃຫ້ທ່ຽວເນາະ ທ່ຽວບໍ່ໝົດນະ ຢ່າງໜ້ອຍກໍຕ້ອງກຽມເວລາມາ 3 ມື້ເດີ້ ມັນມານີ້ນະ. ເປັນເມືອງນ້ອຍໆແຫ່ງໜຶ່ງ ແຕ່ວ່າມັນສະຖານທີ່ທ່ອງທ່ຽວມັນຄ່ອນຂ້າງຫຼາຍ. ໂອ້ ເປັນສະຫວັນຂອງຜູ້ຍິງເລີຍນະນີ້. ຂະໜາດເຮົາເປັນຜູ້ຊາຍຍັງເປັນຫຼົງເດ້ ຫຼົງຄວາມງາມຂອງດອກໄມ້ ບວກກັບກິ່ນຫອມໆໜ້ອຍໜຶ່ງ. FC ທ່ານໃດທີ່ຢາກມາເຂດນີ້ເນາະ ຄືໃຫ້ມາຊ່ວງອັນເດືອນນີ້ແຫຼະ ເດືອນ 1 ຫາເດືອນ 2 ເນາະ. ຖ້າວ່າກາຍເດືອນ 2 ໄປກໍອາດຈະບໍ່ເປັນດອກແບບນີ້ ຫຼືວ່າມັນຊິເປັນຕະຫຼອດປີ ອັນນີ້ເຮົາກໍບໍ່ແນ່. ໂອ້ ເປັນຫຍັງຕ້ອງສວຍຂະໜາດນີ້? ມີຫຼາກຫຼາຍສີຂະໜາດເລີຍ ຄືຢູ່ໃນນິຍາຍເລີຍພີ່ນ້ອງເອີຍ ສວຍງາມ. ເຂົາຈະປູກເປັນໂຊນເປັນໂຊນເນາະ ໂຊນໜຶ່ງຈະເປັນດອກໄມ້ຊະນິດໜຶ່ງ ຄືໂຊນໜຶ່ງຈະເປັນສີແດງບໍ່ແນ່ ເປັນດອກດາວເຮືອງບໍ່ ຫຼືວ່າດອກຫຍັງວະ? ຍັງບໍ່ໄປໃກ້ໆກ່ອນ ດອກເຂັມບໍ່ຈັກ. ບໍ່ຮູ້ວ່າເຂົາໃຊ້ແຮງງານຄົນໄປເທົ່າໃດໃນການຮັກສາ ໃນການປູກ ໃນການບົວລະບັດເນາະ. ແລ້ວກະຢ່າງທີ່ບອກໄປ ບໍ່ແນ່ໃຈຄືກັນວ່າມັນຊິມີດອກແບບນີ້ຕະຫຼອດປີຫວາ ອາດຈະມີສະເພາະໜ້າໜາວບໍ່ຈັກ. ໂອ້ ມັນຫຼາຍເກີນ ມັນກວ້າງເກີນນະ ຍັງບໍ່ທົ່ວ. ສວຍງາມ. ທີ່ນີ້ຄືເຂດເສດຖະກິດພິເສດສາມຫຼ່ຽມຄຳ. ນີ້ ຢູ່ພີ້ມັນຈະມີສີແດງ ສີເຫຼືອງຕັດເດີ ດຽວຊິໃຫ້ເບິ່ງ. ໂອ້ ທາງນີ້ຈະເປັນໂຊນສີແດງ ແລ້ວກະໂຊນນີ້ຈະເປັນສີເຫຼືອງ ແລ້ວກໍອັນນີ້ຈະເປັນສີບົວ ສີຂາວ ສີແດງປົນກັນ. ໂອ້ ສຸດຍອດ ສຸດຫູສຸດຕາ. ບໍ່ຊ່າງພັນລະນາຄວາມງາມຂອງມັນເນາະ ຕ້ອງມາສຳຜັດດ້ວຍຕົວເອງເດີ. ຢ່າງທີ່ບອກໄປ ເຮົາບໍ່ຊ່າງພັນລະນາຄວາມງາມຂອງດອກໄມ້ນະ ມີແຕ່ຕ້ອງມາສຳຜັດດ້ວຍຕົວເອງ. ຕອນນີ້ເຮົາຊິຍ່າງຊົມກ່ອນເນາະ ຊົມແບບວ່າ ໂອ້ ເບິ່ງບໍ່ສຸດ ມັນຫຼາຍໂພດ. ມັນຕັດກັບອາຄານຕຶກເນາະ ສວຍງາມ. ຕອນນີ້ຕອນແລງແລ້ວ ປະມານ 5 ໂມງປາຍແລ້ວ 5 ໂມງແລງແລ້ວ. ໂອ້ ສວຍງາມ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ຍ່າງສວນ ແບບວ່າຊົມສວນໄປປະມານໜ້ອຍດຽວ ບໍ່ໄຫວ ຂາອ່ອນ ຂາອ່ອນ ເນື່ອງຈາກວ່າມື້ຄືນນີ້ເຮົາບໍ່ໄດ້ນອນເນາະ. ສະຖານທີ່ແຫ່ງນີ້ ຫາກຄັນວ່າຊິໃຫ້ຂ້ອຍແນະນຳກໍຄື ເໝາະແກ່ຜູ້ຍິງເນາະ ທີ່ຊິມາຖ່າຍຮູບອັບລົງສະຕໍຣີເນາະ ຫຼືວ່າຜູ້ໃດມີຊູ້ມີແຟນເນາະ ມາຍ່າງຈັບມືກັນ ມາຍ່າງຫຼິ້ນເນາະ ສຸດຍອດເລີຍ ສຸດຍອດ ຄືແຕ່ວ່າເປັນເຈົ້າຊາຍເຈົ້າຍິງໃນນິຍາຍເລີຍນະ ຄວາມງາມຂອງມັນນະ. ດຽວອີກແປັບໜຶ່ງກໍ ມັນຈະມີພວກແມງກະເບື້ອນະ ມາຕອມເນາະ ແມງກະເບື້ອ ແມງໂຕເຜິ້ງ ແມ່ນຫຍັງມາຕອມນະ ມາໂທ້ ມັນບິນອ້ອມໄປອ້ອມມາ ເນື່ອງຈາກວ່າສວນຄ່ອນຂ້າງກວ້າງຢູ່ແລ້ວນະ ບໍ່ແມ່ນຄ່ອນຂ້າງແຫຼະ ສວນມັນກວ້າງ ມັນກວ້າງແຮງເນາະ ກໍເລີຍວ່າມັນຈະມີແມງກະເບື້ອແມ່ນຫຍັງມາຕອມ. ໂອ້ ບວກກັບທຳມະຊາດ ດອກໄມ້ມັນງາມຢູ່ແລ້ວນະ ບໍ່ສັ່ງພັນລະນາເນາະ ມາເອງ ສຸດຍອດ. ນີ້ເວົ້າບໍ່ທັນສຸດຄວາມເທື່ອ ມີນ້ອງໆເຂົາກຳລັງຖ່າຍຮູບຢູ່. ໂອເຄ ເຮົາຖ່າຍບັນຍາກາດສັ້ນໆແບບນີ້ໃຫ້ທຸກຄົນໄດ້ຮັບໄດ້ຊົມນຳກັນເນາະ. ຖ້າໃຜມັກແບບວ່າສະຖານທີ່ແບບນີ້ກໍຢ່າລືມເນາະ ມາທ່ຽວມາຊົມໄດ້ທີ່ເຂດເສດຖະກິດພິເສດສາມຫຼ່ຽມຄຳເນາະ. ອັນນີ້ຈະເປັນໂຊນສວນດອກໄມ້ນານາພັນເນາະ ຫຼືວ່າສວນອຸທິຍານດອກໄມ້ນານາພັນ ຂອງເຂດເສດຖະກິດນີ້ ມາໄດ້ເນາະ ຜູ້ຍິງເດີ ຜູ້ຊາຍກໍມາໄດ້ ຢ່າງທີ່ບອກໄປ ພາຊູ້ພາແຟນມານີ້ເໝາະເລີຍ. ໂອເຄ ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.